ສະບາຍດີພວກຫຼານ, ສາວຄູເອງມີຊື່ວ່າ ຊ້ອຍ ແກ້ວມື່ນພົນ. ມື້ນີ້ສາວຄູຈະມາອ່ານນິທານມ່ວນໆໃຫ້ພວກຫຼານຟັງເນາະ. ເຊິ່ງນິທານທີ່ສາວຄູຈະອ່ານໃນມື້ນີ້ແມ່ນເລື່ອງ ດາວນ້ອຍຂອງອາລີ, ເຊິ່ງຂຽນນິທານເລື່ອງນີ້ໂດຍອົງການ Room to Read ແລະ ກະແຕ້ມຮູບພາບໂດຍ ວົງສະຫວັນ ດຳລົງສຸກ. ກ່ອນທີ່ວ່າເຮົາຈະໄປອ່ານນິທານເນາະ, ພວກຫຼານມາສັງເກດເບິ່ງໜ້າປົກນີ້ເນາະ ວ່າພວກຫຼານເຫັນຫຍັງແດ່? ເຫັນເອື້ອຍນະ, ບາງຄົນກໍເຫັນນ້ອງຊາຍເນາະ. ແລ້ວສີໜ້າທ່າທາງເຂົາເຈົ້ານີ້ເປັນແນວໃດ? ເຂົາເຈົ້າດີໃຈເນາະ, ເຂົາເຈົ້າດີໃຈ. ແລ້ວພວກຫຼານສັງເກດເຫັນຫຍັງອີກນອກຈາກນີ້? ເຫັນແມວ. ໂອ້ ພວກຫຼານນັ້ນເຄີຍເຫັນແມວຢູ່ໃສ? ຢູ່ເຮືອນ. ບາງຄົນກໍລ້ຽງແມວເນາະ. ແລ້ວໝົດລະບໍ່? ສັງເກດເຫັນຫຍັງອີກ? ເຫັນດາວ. ໂອ້ ດາວເນາະ. ແລ້ວພວກຫຼານເຄີຍເຫັນດາວໃນເວລາໃດ? ເວລາກາງຄືນ. ດາວງາມບໍ່? ງາມເນາະ. ຄັນຊັ້ນ ພວກຫຼານຮູ້ບໍ່ວ່ານິທານເລື່ອງນີ້ເນາະ ຊິເລົ່າເຖິງຫຍັງ? ເລົ່າເຖິງສອງເອື້ອຍນ້ອງນະ, ບາງຄົນກໍວ່າເລົ່າເຖິງແມວເນາະ. ຄັນຊັ້ນເຮົາໄປອ່ານນິທານເລື່ອງນີ້ພ້ອມໆກັນເລີຍ. ນາງມັດສາ ແລະ ທ້າວອາລີ ແນມເຫັນໝູ່ດາວຢູ່ເທິງທ້ອງຟ້າ. ນ້ອງຢາກໄດ້ດາວຢູ່ເທິງທ້ອງຟ້າເດ້ ຄືຮຸ່ງງາມແທ້. ມື້ນີ້ເຮົາໄປນອນກ່ອນ, ມື້ອື່ນເອື້ອຍຈຶ່ງຈະເອົາໃຫ້. ມື້ຕໍ່ມາ ອາລີຖາມວ່າ ຢູ່ໃສດາວ? ເອື້ອຍວ່າຈະເອົາໃຫ້ນ້ອງຫັ້ນ. ແລ້ວພວກຫຼານຄິດວ່າ ເອື້ອຍຂອງອາລີຈະເອົາດາວໃຫ້ອາລີບໍ່? ບາງຄົນກໍວ່າເອົາໃຫ້, ບາງຄົນກໍວ່າບໍ່ເອົາໃຫ້. ຄັນຊັ້ນເນາະ, ເຮົາໄປອ່ານຕໍ່ໄປນຳກັນເລີຍເນາະ ວ່າຈະເປັນແນວໃດ. ຄັນຊັ້ນ ພວກເຮົາມາປັ້ນດາວນຳກັນເນາະ, ເອື້ອຍຊິພາປັ້ນ. ທຳອິດ ນວດດິນໃຫ້ອ່ອນ, ປັ້ນເປັນໜ່ວຍມົນໆ, ບີບໃຫ້ແປລົງ. ເອົານິ້ວມືບີບໃຫ້ເປັນຮູບຫ້າແຈ ແລ້ວກໍຈະເປັນດາວ. ພວກຫຼານຄິດວ່າອາລີລາວຊິປັ້ນດາວເປັນບໍ່? ບາງຄົນກໍວ່າເປັນ, ບາງຄົນກໍວ່າບໍ່ເປັນ. ມັນຊິເປັນຄືພວກຫຼານຄາດເດົາບໍ່ເນາະ? ເຮົາໄປອ່ານນິທານເລື່ອງນີ້ຕໍ່ໄປນຳກັນເລີຍ. ອາລີຕັ້ງໃຈປັ້ນດາວຕາມທີ່ເອື້ອຍບອກ ແລະ ເອົາດາວໃຫ້ເອື້ອຍເບິ່ງ. ວ້າວ! ນ້ອງເກັ່ງຫຼາຍທີ່ປັ້ນດາວໄດ້ຫຼາຍອັນ. ໃນທີ່ສຸດ ອາລີກໍດີໃຈທີ່ໄດ້ດາວ. ເຢ້! ຂອບໃຈເອື້ອຍຫຼາຍໆ ທີ່ສອນນ້ອງປັ້ນດາວ. ສຳລັບການອ່ານນິທານເລື່ອງດາວນ້ອຍຂອງອາລີກໍຈົບພຽງສ່ຳນີ້ເນາະ. ເປັນແນວໃດພວກຫຼານ ມ່ວນບໍ່? ມ່ວນ. ພວກຫຼານຈື່ບໍ່ວ່າຢູ່ໃນນີ້ເນາະ ມີຕົວລະຄອນໃດແດ່? ມີນາງມັດສາ ແລະກະທ້າວອາລີ. ແລ້ວຢູ່ໃນເລື່ອງເນາະ ທ້າວອາລີນີ້ລາວຢາກໄດ້ຫຍັງພວກຫຼານ? ຢາກໄດ້ດາວ. ແລ້ວລາວເຮັດແນວໃດລາວຈຶ່ງໄດ້ດາວ? ເອື້ອຍຂອງອາລີສອນອາລີປັ້ນດາວ ແລ້ວລາວກໍໄດ້ດາວຫຼາຍໜ່ວຍເນາະ, ກໍຖືວ່າລາວໄດ້ຮຽນປັ້ນດາວນຳເອື້ອຍ ແລ້ວລາວກໍໄດ້ດາວເນາະ. ແລ້ວພວກຫຼານເດ ຖ້າພວກຫຼານຢາກເບິ່ງດາວເນາະ ພວກຫຼານຈະໄປເບິ່ງຢູ່ໃສ? ເບິ່ງຢູ່ເທິງທ້ອງຟ້າ. ແລ້ວຖ້າຢາກຮຽນປັ້ນດາວເດ ຢາກປັ້ນດາວເອງຊິເຮັດແນວໃດ? ກໍຖືວ່າຊອກດິນປັ້ນມາປັ້ນເນາະ, ສາມາດປັ້ນຕາມທີ່ວ່າອາລີລາວປັ້ນໄດ້ເລີຍນະພວກຫຼານ. ສຳລັບການອ່ານນິທານຂອງສາວຄູເນາະ ມື້ນີ້ມາຮອດນີ້ກໍໝົດພຽງສ່ຳນີ້ເນາະ. ສາວຄູຂໍຂອບໃຈພວກຫຼານຫຼາຍໆ ທີ່ວ່າມາຮ່ວມອ່ານນິທານກັບສາວຄູເນາະ. ສຳລັບມື້ນີ້ຂໍຂອບໃຈ. ບາຍບາຍ.